ໃນວັນທີ 9 ຫາ 16 ກຸມພາ 2020 ທີ່ຜ່ານມາ, ທ່ານ ລຽນໄຊ ບຸນມະນີວັນ ຮອງຫົວໜ້າຫ້ອງການ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ວຽກງານຫ້ອງການພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສີ່ແຂວງພາກໃຕ້ ເຊັ່ນ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງສາລະວັນ, ແຂວງເຊກອງ, ແຂວງອັດຕະປື ແລະ ແຂວງຈຳປາສັກ. ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານຫົວໜ້າພະແນກ, ຮອງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມທັງສີ່ແຂວງ. ການລົງພົບປະໃນຄັ້ງນີ້ແມ່ນໄດ້ປຶກສາຫາລື, ແລກປ່ຽນບົດຮຽນ ເພື່ອແນະນຳກ່ຽວກັບວຽກງານການຄຸ້ມຄອງບໍລິຫານຫ້ອງການ, ຕິດຕາມການຂຶ້ນບັນຊີຊັບສິນຂອງລັດ, ເສີມສ້າງຄວາມເຂັ້ມແຂງຂອງວຽກງານສາມສ້າງ, ຊ່ວຍໃນການປັບປຸງວຽກງານເຕັກໂນໂລຊີຂໍ້ມູນຂ່າວສານປະຊາສຳພັນຂອງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ແນະນຳການສັງລວມເອກະສານທາງລັດຖະການ, ວຽກງານຂາເຂົ້າຂາອອກ, ການຈໍລະຈອນແຈກຢາຍເອກະສານ, ການສະຫຼຸບສັງລວມວຽກງານປະຈຳໄຕມາດ, 1 ເດືອນ, 3 ເດືອນ, 6 ເດືອນ ແລະ 1 ປີ ແລະ ປຶກສາຫາລືຂອດປະສານງານ ແລະ ຜ່ານພາລະບົດບາດວ່າດ້ວຍແມ່ຍິງເດັກນ້ອຍ ແລະ ວຽກສົ່ງເສີມຄວາມກ້າວໜ້າແມ່ຍິງ. ການລົງເຄື່ອນໄຫວຊຸກຍູ້ວຽກງານຫ້ອງການໃນຄັ້ງນີ້, ທ່ານຫົວໜ້າພະແນກ, ຮອງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມທັງສີ່ແຂວງ ຍັງໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານໃນ 1 ປີທີ່ຜ່ານມາ ທັງດ້ານດີ ແລະ ຂໍ້ຄົງຄ້າງ, ໄດ້ມີການສົນທະນາແລກປ່ຽນບົດຮຽນເຊິ່ງກັນແລະກັນ, ພ້ອມທັງຍົກບົດຮຽນຕົວຈິງເພື່ອນຳມາຄົ້ນຄວ້າ ແລະ ເອກະພາບໃນການຈັດຕັ້ງປະຕິບັດໃນຕໍ່ໜ້າ.